ນ້ອງອອຍ. ໂດຍ. ເຈົ້າໄດ້ຮຽນໜັງສືຢູ່ບໍ່ນ້ອງ? ບໍ່ ອອກແລ້ວ ຮຽນແຕ່ກີນ. ຮຽນຮອດ ມ.ຫຍັງ? ຈັກແຫຼະ ໄດ້ແຕ່ ປ.3. ປ.3. ໂດຍ. ຝົນຊິຕົກແລ້ວພີ່ນ້ອງເອີຍເນາະ. ເວລາຝົນຕົກມານີ້ມັນບໍ່ເປັນໄດນ້ອງ ເຮືອນຊານເຈົ້ານີ້? ເລີດ ປາດໂທ້ ປາດໂທ້ ພີ່ນ້ອງເອີຍ ພາຍຸ ບໍ່ແມ່ນແຜ່ນດິນຊິໄຫວຈະບໍ່ນ້ອງ? ຈັກແຫຼະ. ກິນບໍ່? ໄອ້ນ້ຳຫຍັງນ້ອງ? ໄອ້ນ້ຳກິນບໍ່ ຄືນ້ຳຫຍັງ? ນ້ຳກິນແຫຼະ. ນ້ຳກິນບໍ່? ໂດຍ. ໂອ້ ປ້າ ບໍ່ແມ່ນຝົນຊິຕົກບໍ່ນ້ອງ? ແມ່ນແຫຼະ. ແມ່ນແຫຼະ. ຈ້າ ຈ້າ ພີ່ນ້ອງ ນ້ອງກໍມີໄຮ່ມີນາຢູ່ບໍ່? ບໍ່ມີໄຮ່ ບໍ່ມີ. ກາບສະບາຍດີ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ ເບິດຄູ່ສູ່ສູ່ຄົນ ພີ່ນ້ອງເອີຍເນາະ. ບໍ່ວ່າຊິເປັນພໍ່ແມ່ພີ່ນ້ອງຝັ່ງໄທ ຫຼື ຝັ່ງລາວ ພີ່ນ້ອງເອີຍ ຫຼືວ່າຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ຄືເກົ່າວ່າ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ມາພໍ້ມາເຈີກັບບ່າວຍາວໃນຕອນນີ້ ພໍ່ແມ່ພີ່ນ້ອງເອີຍ ທັງບ່າວຍາວເອງກໍມາເບິ່ງເຂດໃໝ່ປ້າຍແດງເນາະ ພີ່ນ້ອງເອີຍ. ນ້ອງຜູ້ຍິງຄົນໜຶ່ງ ເຮືອນຊານນ້ອງເພິ່ນກໍຄ່ອນຂ້າງຈະຫຼັງນ້ອຍໆ ພີ່ນ້ອງເນາະ ຢູ່ເຊໂປນນີ້ແຫຼະ ພີ່ນ້ອງເນາະ. ດຽວໄປສອບຖາມເບິ່ງນຳກັນ ພີ່ນ້ອງເອີຍ ວ່າຊື່ສຽງລຽງນາມລາວຢູ່ກັບໃຜເນາະ. ອໍ ໂຕ ໝາກພ້າວໃຜນີ້ຄັກແທ້ນີ້. ໄປຊະພີ່ນ້ອງເອີຍ ໄປສອບຖາມນ້ອງເພິ່ນ ຢູ່ກັບຜູ້ໃດແດ່ ພີ່ນ້ອງເອີຍ ຢູ່ຈັກຄົນເນາະ ແລະ ຊື່ຫຍັງ ພີ່ນ້ອງເອີຍ. ໄປພີ່ນ້ອງ ຄືນີ້ແຫຼະພີ່ນ້ອງເອີຍ ເຮືອນຊານຫຼັງນີ້ແຫຼະເນາະ ກໍເປັນບໍ່ໃຫຍ່ເນາະພີ່ນ້ອງ. ເຮືອນຊານລາວກໍຖືວ່າໄປເບິດແລ້ວພີ່ນ້ອງເອີຍ ສັງດອກສັງກະສີກັນເນາະ. ຈ້າ ຈ້າ ສະບາຍດີເດີຫຼ້າເດີ ສະບາຍດີ. ອັນນີ້ເຮືອນເຈົ້າບໍ່ນ້ອງນີ້? ໂດຍ. ເຈົ້າຢູ່ກັບໃຜນະ? ຢູ່ກັບພໍ່ກັບແມ່ກັບນ້ອງ. ຢູ່ກັບພໍ່ກັບແມ່ກັບນ້ອງ. ໂດຍ. ໂອ້ ຈັກຄົນເນາະ? ເຈັດຄົນ. ເຈັດຄົນ. ໂດຍ. ກິນເຂົ້າແລ້ວນ້ອງ? ຍັງ. ຍັງບໍ່ທັນໄດ້ກິນຢູ່. ໂດຍ. ບໍ່ມີແນວກິນບໍ່? ບໍ່ມີແຫຼະ. ບໍ່ມີອາຫານກິນເນາະ. ໂດຍ. ເຈົ້າຊື່ຫຍັງຫັ້ນນະ? ຊື່ອອຍ. ໂທດເດີ ໂທດເດີ ໄມລາວກໍນ້ອຍໆ. ຊື່ຫຍັງເກາະ? ອອຍ. ນ້ອງອອຍ. ໂດຍ. ເຈົ້າໄດ້ຮຽນໜັງສືຢູ່ບໍ່ນ້ອງ? ບໍ່ ອອກແລ້ວ ຮຽນແຕ່ກີນ. ຮຽນຮອດ ມ.ຫຍັງ? ຈັກແຫຼະ ໄດ້ແຕ່ ປ.3. ປ.3. ໂດຍ. ອັນນີ້ມັນຫຍັງນີ້ນ້ອງ? ມັນຄືຫຍັງອັນນີ້? ເຮືອນ. ສະບາຍດີແມ່ ແມ່ນບໍ່ ແມ່ບໍ່ນີ້ນະ? ອັນນີ້ເຮືອນຄົວບໍ່? ແມ່ນ. ຄືນ້ອຍຄັກແທ້ ຕະເປາະຢູ່. ຝົນຊິຕົກແລ້ວພີ່ນ້ອງເອີຍເນາະ. ເວລາຝົນຕົກມານີ້ມັນບໍ່ເປັນໄດນ້ອງ ເຮືອນຊານເຈົ້ານີ້? ຊ່ວງນີ້ຍັງມີຂ່າວອັນນັ້ນຢູ່ເດ້ເນາະ ຂ່າວຫຍັງກໍ ຂ່າວອັນແຜ່ນດິນໄຫວນະເນາະ. ຮູ້ຢູ່ບໍ່ວ່າແຜ່ນດິນໄຫວຢູ່ເມືອງໄທຕອນນີ້? ໂອ້ ເລີດ ປາດໂທ້ ປາດໂທ້ ພີ່ນ້ອງເອີຍ ພາຍຸ ບໍ່ແມ່ນແຜ່ນດິນຊິໄຫວຈະບໍ່ນ້ອງ? ຈັກແຫຼະ ບໍ່. ຈັກເປັນຫຍັງເປັນຫຍັງເລີຍ ພີ່ນ້ອງເອີຍ ບາດນີ້ ບໍ່ແມ່ນຝົນຊິຕົກບໍ່? ອັນນີ້ເຮືອນຄົນຢູ່ບໍ່ນີ້ນ້ອງ? ມີຄົນຢູ່ບໍ່ນີ້ກະ? ໃຜຢູ່ນະ? ຄົນແກ່ແຫຼະຢູ່ ເຖົ້າ. ເພິ່ນໄປໃສດຽວນີ້? ເຂົາໄປແລ້ວ. ໄປ ເພິ່ນໄປໃສ? ໄປແຕ່ຈັກແຫຼະ ເຂົາໄປເຮືອນລູກເຂົາ. ເພິ່ນບໍ່ໄດ້ນອນບໍ່ຕອນນີ້? ບໍ່. ຈ້າ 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 ໜຶ້ງເຂົ້າໜຶ້ງນ້ຳສຸກຮຽບຮ້ອຍ. ໂດຍ. ໂອ້ ໜຶ້ງກິນກັບຫຍັງນະນ້ອງ? ຝົນຕົກລົງມານີ້ຮົ່ວເດ້ນ້ອງເນາະ. ຍາມໜາວນີ້ໜາວບໍ່ໂທ ຍາມຮ້ອນກໍຮ້ອນເກີນເດ້ເນາະ. ມັນຄັບແຄບເດ້ພີ່ນ້ອງເອີຍເນາະ. ຊື່ນ້ອງອອຍບໍ່ ເຈົ້າບອກກີ້ນີ້? ໂດຍ. ຈັກປີ? 17. 17 ປີບໍ່? ເຈົ້າເປັນລູກຜູ້ໃຫຍ່ບໍ່? ບໍ່ ລູກກາງ. ລູກຜູ້ກາງ. ໂດຍ. ອັນທີ່ທາງນີ້ເປັນຂອງເຈົ້າເອງບໍ່? ພວກທີ່ພວກທາງນີ້ເປັນຂອງເຈົ້າເອງບໍ່? ໂດຍ. ອໍ ຕົ້ນໝາກພ້າວນັ້ນກໍແມ່ນບໍ່ເນາະ? ບໍ່ແມ່ນ ດິນ ເອົາຕົ້ນໝາກພ້າວຕົວນັ້ນນະຂອງເຂົາ. ເຈົ້າເຮັດຫຍັງຈ້ະນ້ອງແຕ່ລະມື້ດຽວນີ້? ຖາງໄຮ່. ໄປຮັບຈ້າງຖາງໄຮ່ນີ້ບໍ່ ໄດ້ບໍ່ຂອງເຈົ້າຂອງ? ແລ້ວແຫຼະຖາງໄຮ່ ແຕ່ໄປກົນມັນນຳໝູ່. ໄປກົນມັນນຳໝູ່. ໂດຍ. ໂອ້ ເພິ່ນຫາກັນນີ້ບໍ່? ເພິ່ນມາຫາກັນນີ້ບໍ່? ໂດຍ. ເພິ່ນເອີ້ນວ່າຫາແຮງບໍ່ນ້ອງ ຫຼືວ່າຫຍັງ? ແມ່ນແຫຼະ. ຫາແຮງບໍ່? ໂດຍ. ເວົ້າຈົນເມື່ອຍ ບໍ່ໄດ້ເປີດໄມພີ່ນ້ອງ ຂໍໂທດຂໍອະໄພຫຼາຍ. ເຈົ້າ ພີ່ນ້ອງເນາະ. ບັດນີ້ພໍ່ໄປໃສຊະ? ພໍ່ໄປແລ້ວ. ພໍ່ໄປໃສບັດ? ຈັກແຫຼະ ເມື່ອກີ້ນີ້ຍັງຢູ່ໃນເຮືອນ. ປະຂຶ້ນນັ່ງເທິງເຮືອນກໍໄດ້ນ້ອງ ດຽວຂຶ້ນຄຸຍກັນຢູ່ເທິງເຮືອນກໍໄດ້ເນາະ. ມັນປຽກ. ໄປເຮັດຫຍັງມາຄືປຽກ ຕັກນ້ຳບໍ່? ໂດຍ. ໄປຕັກຢູ່ໃສອະນ້ອງ? ຕັກນ້ຳໃສລົງທາງນີ້. ໂອ້ ໂດຍ. ພີ່ນ້ອງເອີຍ ເອົ້າ ພີ່ນ້ອງ ດຽວນັ່ງຢູ່ຫັ້ນນະນ້ອງເອີຍ. ຂຶ້ນທາງໃນມັນຊິມືດເດ້ນ້ອງເອີຍ. ມືດເກີນ. ມືດປະທອງຫາໄດ້ປະທອງ. ຄັກແຕ່ຂີ້ແຕ່ໄຟລາວນີ້ແຫຼະພີ່ນ້ອງເອີຍ ມື້ນີ້ເນາະ. ນ້ອຍຄັກນ້ອຍແນ່ດີ ຂີ້ແຕ່ໄຟລາວກໍນີ້ ຕະເປາະຢູ່ເນາະ. ມັນລົມຊິລະວັງເດ້ເນາະນ້ອງເນາະ. ໂດຍ. ບໍ່ຢ້ານບໍ່ນ້ອງ? ພີ່ນ້ອງເອີຍ. ອັນນີ້ເປັນນ້ຳຢູ່ນ້ຳກິນບໍ່? ໄອ້ນ້ຳຫຍັງນ້ອງ? ໄອ້ນ້ຳກິນບໍ່ ຄືນ້ຳຫຍັງ? ນ້ຳກິນແຫຼະ. ນ້ຳກິນບໍ່? ໂດຍ. ໂອ້ ມີແຕ່ຂີ້ຝຸ່ນ. ຈັກແຫຼະ ຂີ້ຝຸ່ນທາງກໍລົມຕີນ. ມັນບໍ່ມີເນາະ. ອັນ ແຕ່ວ່ານ້ຳກິນນ້ຳໃຊ້ຢູ່ນີ້ໄດ້ບໍ່ນ້ອງ? ໂດຍ. ໂອ້ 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 ຈ້າ ຈ້າ ວ່ານ້ຳກິນນ້ຳໃຊ້ກໍຢູ່ນີ້ເລີຍພີ່ນ້ອງເອີຍ. ໝູ່ບ້ານນີ້ມີຈັກຫຼັງຄານ້ອງ? ໄດ້ລະ 12 13 ຫຼັງ. 12 13 ນີ້ບໍ່ນີ້? ໂດຍ. ເພິ່ນເອີ້ນບ້ານຫຍັງ? ບ້ານແກ້ງຄົງ. ແກ້ງທົງ. ໂດຍ. ອໍ ປ້າ ເໝືອນຝົນຊິຕົກບໍ່ນ້ອງ? ແມ່ນແຫຼະ. ແມ່ນແຫຼະ. ຈ້າ ຈ້າ ພີ່ນ້ອງ ນ້ອງກໍມີໄຮ່ມີນາຢູ່ບໍ່? ບໍ່ມີໄຮ່ ບໍ່ມີນາ ມີແຕ່ໄຮ່. ມີແຕ່ໄຮ່. ໂດຍ. ແລະເຂົ້າຈັກສອບແຕ່ລະປີນະ? ໄດ້ລະ 10 ເປົາ ປະມານ 20 ເປົາ ປະມານນັ້ນ. 10 ເປົາ 20 ເປົາ ກຸ້ມບໍ່ນ້ອງ? ບໍ່. ບໍ່ກຸ້ມກິນເນາະ. ບໍ່ກຸ້ມແຕ່ລະມື້. ດຽວນີ້ຊື້ເຂົ້າກິນບໍ່? ໂດຍ. ຊື້ເຂົ້າຊື້ນ້ຳກິນເນາະ. ອໍ ລົມແຮງອີ່ຫຼີພີ່ນ້ອງເອີຍເນາະ ຢ້ານແຕ່ຝົນຕົກເດີບາດນີ້. ຫາເຊົ້າກິນແລງ ບໍ່ແມ່ນຫາເຊົ້າກິນຄ່ຳເດ້ເນາະ. ອາລົມດີເນາະນ້ອງເນາະ ເຈົ້າກໍເນາະ. ພີ່ນ້ອງເອີຍ ລາວກໍຄ່ອນຂ້າງຈະອາລົມດີ ນ້ອງອອຍ ພີ່ນ້ອງເອີຍ ອາຍຸ 17 ປີ ເປັນລູກຜູ້ກົກບໍ່ ເຈົ້າວ່າກີ້ນີ້? ລູກກາງ. ລູກກາງບໍ່? ໂດຍ. ອັນມີອ້າຍອີກບໍ່? ອ້າຍເອົາເມຍແລ້ວ. ອ້າຍເອົາເມຍແລ້ວ. ໂດຍ. ອໍ ບັດອີກຜູ້ໜຶ່ງເດ້ຊະບັດນີ້? ເຈົ້າເປັນຄົນຕິດຜູ້ອ້າຍແມ່ນບໍ່? ໂດຍ. ອໍ ຍັງບໍ່ໄດ້ກິນເຂົ້າບາດຕິ? ໂອ້ຍ ລຸງໜວດໄດ້ຫຍັງມານະ? ໜວດໄດ້ໝົກປາ. ຫັ້ນ ປົ່ນປາ. ໝົກປາ ປົ່ນປາເນາະ ພີ່ນ້ອງເອີຍ. ອີຫຼ້າຕຳບັກຫຸ່ງເປັນຢູ່ບໍ່? ບໍ່. ຕຳເປັນຢູ່ບໍ່ບັກຫຸ່ງ? ເປັນແລ້ວແຕ່ບໍ່ແຊບ. ຕຳແຕ່ເປັນຢູ່ບໍ່ແຊບເນາະ. ໂດຍ. ມື້ໜ້າຊື້ໝາກຕຳບັກຫຸ່ງມາໃຫ້ຕຳນີ້ ນີ້ ຂ້ອຍເຫັນໝາກຫຸ່ງໃນເຮືອນເຈົ້າຢູ່ ແມ່ນຂອງເຈົ້າບໍ່? ໂດຍ. ພີ່ນ້ອງເອີຍ ນ້ຳໃນນີ້ໄປອາບຢູ່ເຊພຸ້ນບໍ່? ໂດຍ. ທັງບໍ່ໄດ້ບໍ່ນ້ອງ? ເຈາະບໍ່ໄດ້ບໍ່? ບໍ່ມີ. ບາຍດີພີ່ນ້ອງເນາະ. ພີ່ນ້ອງຄັບ ແຄບເລັກນ້ອຍເນາະ. ໂດຍ ແຄບເລັກນ້ອຍເນາະ. ເນາະ ຕຳຫຼວດກໍໄດ້ອັນໝົກປາເນາະ ມາຝາກເພິ່ນພີ່ນ້ອງເອີຍ. ທັນກິນເຂົ້າແລງເນາະ. ໂດຍ. ນ້ອງອອຍ ພີ່ນ້ອງເອີຍເນາະ. ອີຫຼ້າຮູ້ຈັກອ້າຍບໍ່? ບໍ່. ບໍ່ຈັກເລີຍບໍ່? ໂດຍ. ຍັງມາເຄີຍເຫັນອ້າຍບໍ່? ເຄີຍເຫັນບໍ່? ກະບໍ່ຮູ້. ບໍ່ຮູ້ ຍັງອາຍໆຢູ່ພີ່ນ້ອງເອີຍເນາະ. ຖືວ່າເປັນຄັ້ງແລກເນາະ ທີ່ທາງທີມອ້າຍຖ່າຍຄລິບຊ່ວຍເຫຼືອນ້ອງເອີຍ. ໂດຍ. ບໍ່ຕ້ອງຢ້ານອ້າຍເດີ ອ້າຍມາດີເດີ. ໂດຍ. ບໍ່ຕ້ອງຢ້ານທີ່ວ່າ ບໍ່ຕ້ອງຢ້ານ ບໍ່ຕ້ອງຢ້ານ ອ້າຍມາດີເນາະ. ທຸກອ້າຍມາຊ່ອຍ ຖ່າຍຄລິບຊ່ວຍເຫຼືອເນາະ. ໂດຍ. ຮູ້ວ່ານ້ອງຢູ່ບ້ານນີ້ເຄີຍມີໃຜເຂົ້າມາແຈກເຄື່ອງແຈກຂອງບໍ່? ແຕ່ເກົ່ານີ້ມີແຫຼະ ມື້ນີ້ເຂົາບໍ່ເຫັນເຂົາໄປ. ແຕ່ກີ້ນີ້ມີຢູ່ບໍ່? ໂດຍ. ໂອ້ ແມ່ນທີມງານທີມອ້າຍນີ້ບໍ່? ລົດແບບນີ້ບໍ່? ແມ່ນແຫຼະ. ອໍ ນ້ອງເພິ່ນກໍຍັງຢ້ານໆຢູ່ພີ່ນ້ອງ. ບໍ່ແມ່ນວ່າຢ້ານດອກ ເຂີນໆເນາະ. ໂດຍ. ເຂີນໆ ອາຍກ້ອງ. ຍັງເວົ້າບໍ່ເປັນເນາະ. ເວົ້າງ່າຍ ຄົນເຮົາເພິ່ງມາເຈີກັນໃໝ່ເນາະ ຈັກຊິເວົ້າກັນຫຍັງພີ່ນ້ອງ. ໂດຍ. ເພິ່ນກໍເປັນເລື່ອງທຳມະດາ. ກໍຖາມໄຖ່ກັນນີ້ແຫຼະເນາະ. ຊ່ວງນີ້ນ້ອງນີ້ໄປ ກວນມັນເນາະນ້ອງເນາະ. ແມ່ນ ມື້ອື່ນນະໄປນະ ມື້ອື່ນ. ມື້ອື່ນນີ້ໄປບໍ່? ໂດຍ. ອໍ ມື້ນີ້ນະຢຸດບໍ່? ມື້ນີ້ພັກຜ່ອນ. ມື້ນີ້ພັກຜ່ອນ. ໄປຈັກມື້ຈັ່ງພັກຜ່ອນເທື່ອໜຶ່ງ? ໄດ້ສາມມື້ແລ້ວຄ່ອຍໄປ. ຂອງເຈົ້າໄດ້ກົນແລ້ວບໍ່? ຂອງເຈົ້າມີບໍ່? ໝົດແລ້ວ. ໄດ້ຈັກລ້ານ? ບໍ່ຮອດລ້ານໄດ້ແຫຼະ ປະມານ 700,000 ນະ ບໍ່ມີມັນ. ບໍ່ວ່າດອກ. ມັນໝົດຕາຍແດດ. ຕາຍແຕ່ບໍ່ມີກົກມັນ ປູກໃໝ່ຫັ້ນ. ຕິດໄມ້ເດີ. ຕິດໄມ້ນ້ອງ. ລຸງໜວດຈະຄຸມແກ່ເສື້ອລາວເລີຍ. ຄັ້ງແລກກໍຕິດດິ. ພີ່ນ້ອງເອີຍເນາະ ເວລາຝົນຕົກຝົນລິນມານີ້ເນາະ ພີ່ນ້ອງເອີຍ ຮົ່ວເດ້ເນາະ. ລົມແຮງ ລົມເລີຍ. ຮົ່ວບໍ່ນ້ອງ? ຮົ່ວຢູ່. ຮົ່ວຢູ່. ໂດຍ. ຫ້ອງນ້ຳຫ້ອງໃນເດ້ນ້ອງ? ບໍ່ມີ. ເອົ້າ ເວລາປວດໜັກປວດເບົານີ້ປ່າບໍ່? ໂດຍ. ຍັງມີ ຍັງສະໄໝເກົ່າຢູ່ເນາະ ພີ່ນ້ອງເນາະ ທາງນີ້ເນາະ. ບໍ່ ອ້າຍບໍ່ໄດ້ຢ້ານຫຍັງນະ ມັນລົມຊີ້ນະ. ນີ້ ອ້າຍຢ້ານໝ່ອງໜຶ້ງເຂົ້າເຈົ້ານີ້. ນັ້ນແຫຼະ. ນີ້ພີ່ນ້ອງເອີຍ ຍັງມີໄຟຢູ່ເດ້ນີ້. ຄວນບໍ່ນະ? ໂອ້ຍ ລົມໆຊິອັນຕະລາຍເດ້ເນາະ. ແມ່ນ. ຖ້າວ່າລົມຊິ ເກີດວ່າພັດຖ່ານພັດຫຍັງຕົກນີ້ ການໄໝ້ໄດ້ເດ້. ນ້ອງເພິ່ນຢູ່ຈັກຄົນ? ນ້ອງສີ່ຄົນ. ນ້ອງຢູ່ສີ່ ນ້ອງເຈົ້າສີ່ຄົນ? ໂດຍ. ນ້ອງລາວນະມີຢູ່ສີ່ຄົນ. ທັງໝົດທັງມວນໃນຄອບຄົວເຈົ້າມີຈັກຄົນ? ໄດ້ເຈັດຄົນ. ແປດຄົນບໍ? ແປດຄົນ. ແຕ່ທັງນັ້ນແມ່ເພິ່ນເປັນແມ່ແມ່ນບໍ່? ໂດຍ. ເປັນແມ່. ສະບາຍດີເດີແມ່ເດີ. ຍັງໜຸ່ມຢູ່ແມ່ລາວກໍເນາະ. ຢູ່ພີ້ເພິ່ນນິຍົມອັນເອົາລູກໄວ້ພີ່ນ້ອງເອີຍເນາະ. ພໍ່ເຈົ້າເດ້? ໄປແລ້ວ. ໄປຫຼິ້ນບໍ່? ແມ່ນ. ຈັກແຫຼະ ບໍ່ເຫັນໄປ ໄປວຽກໄປງານນີ້ແຫຼະເນາະ. ບໍ່ຕ້ອງຢ້ານອ້າຍເດີ. ໂດຍ. ດຽວຊິວ່າຢ້ານນະ. ອັນ ບໍ່ເຄີຍເຫັນອ້າຍບໍ່? ບໍ່. ບໍ່ຮູ້ຕິ? ໂດຍ. ຂອບໃຈ ຢາກຮູ້ອ້າຍ ພິມເຂົ້າໄປທາງຢູທູບເດີ. ໂດຍ. ມີໂທລະສັບຢູ່ບໍ່? ມີຢູ່. ພິມເຂົ້າໄປວ່າຊ່ອງລຸງໜວດ ເພາະວ່າທາງທີມອ້າຍນະເປັນທີມງານມາຈາກ ເປັນທີມງານສາຍບຸນເນາະ ທີມເນາະ ແຕ່ຊ່ວຍ ຊ່ວຍເຫຼືອເນາະ. ອ້າຍຊື່ວ່າບ່າວຍາວເດີນ້ອງເດີ. ໂດຍ. ເນາະ ຍິນດີໄດ້ຮູ້ຈັກກັນເນາະ ພີ່ນ້ອງເອີຍ. ກະລຸງເຮີມບໍ່ ເປັນທີ່ເຂົາມາຖາມບໍ່ ຜູ້ທີ່ຕຸ້ຍຫັ້ນບໍ່ ກ່ອນ? ຈັກມື້ໃດ ເມື່ອກີ້ນີ້ບໍ່? ແມ່ນ. ເຂົາໄປນຳຮອດນີ້ກໍເມືອແລ້ວ. ແລ້ວກໍມາອີກ ແລ້ວກໍມາຫຼິ້ນນຳ ມາສຳພາດນີ້ເນາະ. ໂດຍ. ຊິມາກະຊິແຫຼະ ເພາະສຳພາດວ່ານ້ອງທຸກນ້ອງຍາກ ແລ້ວກະຊື້ກັບເຂົ້າກັບນ້ຳມາຝາກ ບາງເທື່ອກະເນາະ. ໂດຍ. ມາຖາມໄຖ່ເບິ່ງພີ່ນ້ອງເອີຍ. ໝໍ້ແຫກແຕກກະໂປະນີ້ມີຈັກໃບນີ້ນ້ອງ? ຄືບໍ່ເຫັນ. ຖ້ວຍເຈົ້ານີ້ມີຈັກໃບນະ? ເອົາໄວ້ຢູ່ລຸ່ມ. ເອົາໄວ້ຢູ່ລຸ່ມນຳບໍ່? ໂດຍ. ອັນນີ້ຕ້ອງໄປຕັກເອົາເນາະ. ເຈົ້າບໍ່ຫາບຂຶ້ນມານີ້? ຫາບນ້ຳນະ. ໂດຍ ອາບນ້ຳ. ນ້ຳຊີ. ນ້ອງຊື່ນັ້ນ ນ້ອງອອຍບໍ່? ໂດຍ. ນາງອອຍ. ນາງອອຍ ຫຼືວ່ານ້ອງອອຍເນາະ. ເຈົ້າ. ຈ້າ ພີ່ນ້ອງເອີຍ ກໍຖືວ່າຍັງນ້ອຍຢູ່ 17 ປີເນາະ. 17 ປີ. ແມ່ນ ເຮືອນກໍນ້ອຍພ້ອມ ພີ່ນ້ອງເອີຍ. ຜ້າຫົ່ມຜ້າແພເດ້ນ້ອງ ພໍໄດ້ຫົ່ມຢູ່ບໍ່? ມີສອງອັນສາມຫົ່ມນີ້ລະ. ຮະ? ມີຫວ່າງສອງສາມອັນ. ມີຢູ່ສອງສາມຜືນ. ໂດຍ. ຊິແກະໃສ່ຮຽບຮ້ອຍແລ້ວບໍ່? ໃສ່ແຕ່ວ່າເປື້ອນ. ອໍ ບາດເສື້ອຜ້າໜ້າແພເດ້ ພໍໄດ້ໃສ່ຢູ່ບໍ່? ມີຢູ່ປະມານສອງສາມໂຕ ສີ່ໂຕນີ້ລະ. ບໍ່ ມີບໍ່ກີ່ໂຕໜຶ່ງຊະເນາະ. ໂດຍ. ອໍ ຊື້ເອງບໍ່ນ້ອງ ຫຼືວ່າໃຜ? ບາງກໍຊື້ ບາງກໍເອື້ອຍນ້ອງໃຫ້. ອັນອ້າຍ ຢ່າວ່າຊັ້ນວ່າຊີ້ເດີ ອັນຂັດສົນທີ່ສຸດໃນເຮືອນໃນຊານເຈົ້ານີ້ ໃນຕອນນີ້ແມ່ນຫຍັງນ້ອງ? ເຂົ້າກິນ. ເຂົ້າກິນບໍ່ ຫຼັກໆຕອນນີ້? ໂດຍ. ອໍ ເບິດລະບໍ່ ອັນເຈົ້າວ່າ 20 ສອບນະ? ໝົດແລ້ວ ຍັງແຕ່ກິນ ຫາເຊົ້າກິນຄ່ຳ. ກິນຫຼາຍ. ຫາເຊົ້າກິນແລງ ລືມແລ້ວ. ກໍຖືວ່າເປັນຄອບຄົວໃຫຍ່ເດ້. ເນາະ ແປດຄົນ. ມີລູກໃພ້ແລ້ວ. ຈະມີລູກໃພ້ແລ້ວເນາະ. ໃພ້ ແຕ່ວ່າບໍ່ມີເງິນແຕ່ງ ເຂົາເມືອຄືລູກໄປສູ່ເຂົາອີກ. ອໍ ແປວ່າເພິ່ນມີອ້າຍອີກຜູ້ໜຶ່ງ. ເອີ ອ້າຍຕິດຜູ້ໜຶ່ງ. ຂັດສົນສຸດນີ້ແມ່ນເຂົ້າເນາະນ້ອງເນາະ ກິນຕອນນີ້. ໂດຍ. ທີ່ເຈົ້າວ່າ ທີ່ວ່າຂັດສົນໃນຄອບໃນຄົວຕອນນີ້. ບັດເຮືອນຊານຫຼັງໃໝ່ເດ້ ບໍ່ຄິດທີ່ຢາກໄດ້ບໍ່ນ້ອງ? ຢາກໄດ້ຢູ່ ແຕ່ເຮົາຍັງຊິຫາ. ມັນເລື່ອງຢາກໄດ້ມັນກໍຢາກໄດ້ແຫຼະເນາະ ມັນຫາກເພື່ອກຳລັງເຮົານີ້ມັນບໍ່ຫຼາຍເນາະ ເພິ່ນເນາະ. ຖືວ່າເປັນຄັ້ງແລກທີ່ນ້ອງມາຢ້ຽມມາຢາມ ທາງນ້ອງອອຍລາວກໍຍັງເວົ້າຫຍັງບໍ່ເປັນ. ເຂົ້າໄປລູກເອີຍ ລູກນ້ອຍໄຫ້ແລ້ວ. ມີລູກນ້ອຍບໍ່? ລູກນ້ອຍນອນຢູ່ໃນຕະຫຼາດ. ນ້ອຍຊ່ຳໃດນ້ອງນະ? ຫາກະເດືອນດຽວນີ້. ຫາຊິໄດ້ເດືອນດຽວ. ໂດຍ. ໂອ້ ໄດ້ນ້ອງນ້ອຍບໍ່ເຈົ້ານະ? ໂດຍ. ມີນ້ອງນ້ອຍອີກ. ໂດຍ. ວ່າດອກພີ່ນ້ອງເອີຍ. ນ້ອງຄົນທີສີ່ຂອງລາວເດ້ນີ້ລະ. ອັນນີ້ບໍ່ຄົນທີສີ່? ແມ່ນ. ຍັງແດງນ້ອຍຢູ່ເນາະ. ໂດຍ ໂດຍ. 7 ປີເດ້. ແມ່ນ 17 ປີ. ມື້ນີ້ບໍ່ໄດ້ໄປໃສເນາະ ມື້ນີ້ເນາະ. ໂດຍ. ຂົນມັນຂົນຕໍກໍຄືຊິເບິດເດ້. ລົດ ລົດຈັກລົດຫຍັງເລີຍ ນ້ອງມີຢູ່ບໍ່? ບໍ່ມີ. ເອົາ ນ້ອງເຮັດໄດ້ໃສເວລາໄປຫັ້ນໄປນີ້? ຍ່າງເອົາ ບາງຄົນກໍຂີ່ນຳໝູ່ໄປ. ຍ່າງເອົາ ບາງເທື່ອກໍຂີ່ນຳໝູ່. ໂດຍ. ບັດເຮົາເຈັບ ເຮົາເປັນໄຂ້ເປັນໜາວເດ້ຊະ ຢືມເອົາ? ຢືມລົດນ້າບ່າວກໍ. ຢູ່ບ້ານນີ້ມີໂຮງຮຽນ ມີໂຮງຮຽນບໍ່? ບໍ່ ໂຮງຮຽນຢູ່ບ້ານຫົວຍືນ. ອໍ ເຈົ້າກໍພໍຂຽນໄດ້ອ່ານອອກຢູ່ບໍ່? ອອກຢູ່. ອອກຢູ່ ເພາະເພິ່ນຕົວະບໍ່ໄດ້ນະເນາະ. ໂດຍ. ເອົາ ມີແຕ່ວ່າຖືວ່າເປັນຄລິບສັ້ນໆກໍແລ້ວກັນ ພີ່ນ້ອງເອີຍເນາະ. ຄລິບນີ້ກໍມີແຕ່ວ່າອ້າຍຊິຂໍໂຕກັບເມືອກ່ອນເດີ. ໂດຍ. ມື້ໜ້າມື້ຫຼັງອ້າຍຊິມາຢ້ຽມມາຖາມຂ່າວ ຖາມຂ່າວໄດ້ຢູ່ລະບາ? ໂດຍ. ມາຫຼິ້ນນຳຄືນຳໄດ້ຢູ່ລະບາ? ໂດຍ. ພີ່ນ້ອງເອີຍເນາະ ປາແດກແປ້ງນົວຢູ່ໃນເຮືອນໃນຊານພໍໄດ້ກິນຢູ່ບໍ່? ບໍ່ ບໍ່ມີບໍ່? ໂດຍ. ມີແຕ່ຫົວ ມີແຕ່ຍິ້ມ ພີ່ນ້ອງເອີຍເນາະ. ເບິ່ງເງິນໃຫ້ນ້ອງກ່ອນ ພີ່ນ້ອງເອີຍເນາະ ຊິມີບໍ່ເນາະ. ເບິດເງິນແລ້ວ ພີ່ນ້ອງເອີຍ ມາຢູ່ເຊໂປນກະຄ່ອນຂ້າງຈະຫຼາຍມື້ແລ້ວເນາະ. ມີແຕ່ວ່າອ້າຍຊິເອົາເງິນໃຫ້ ພໍໄດ້ຊື້ປາແດກແປ້ງນົວໃນຄອບໃນຄົວເຈົ້າເດີນ້ອງເດີເນາະ. ໂດຍ. ເຈົ້າຊິຊື້ຫຍັງກໍແລ້ວແຕ່ ຫຼືວ່າຊື້ບັດເຕີມເງິນພໍໄດ້ແຊັດ ກໍແລ້ວແຕ່ເຈົ້າເນາະ. ໂດຍ. ມີສັນຍານຢູ່ດອກບ້ານນີ້? ມີ. ບໍ່ເປັນຫຍັງດອກເນາະ ພີ່ນ້ອງເອີຍ. ກະນີ້ເປັນເງິນສ່ວນໂຕບ່າວຍາວເອງເດີ ພີ່ນ້ອງເດີເນາະ ທີ່ມອບໃຫ້ທາງນ້ອງອອຍ ເດັກນ້ອຍ 17 ປີ ຢູ່ນຳພໍ່ນຳແມ່ຢູ່ ຕອນນີ້ເຮືອນຊານກະຫຼັງນ້ອຍໆເນາະ ພີ່ນ້ອງເອີຍ. ສ່ວນມາກນີ້ບໍ່ໄດ້ຢູ່ເຮືອນບໍ່ນ້ອງ? ໂດຍ ໂດຍ ພີ່ນ້ອງເອີຍ. ສ່ວນນ້ອງນີ້ ສ່ວນມາກນ້ອງຢູ່ເຮືອນຢູ່ບໍ່? ນອນບໍ່? ນອນນຳໝູ່. ເອົ້າ ເຈົ້າບໍ່ໄດ້ນອນຢູ່ນີ້ບໍ່? ບໍ່ ນອນເຮືອນໝູ່. ອໍ ໄປນອນເຮືອນຫຼັງໃດນະ? ເຮືອນກໍ່ຢູ່ນັ້ນເດ້ ຢູ່ແຄມທາງ. ເອົ້າ ຄືໄດ້ໄປນອນຢູ່ຫັ້ນຢູ່ນີ້ ມັນບໍ່ພໍນອນບໍ່? ນອນນຳໝູ່ສາມຄົນ. ອໍ ບໍ່ໄດ້ນອນເຮືອນ. ວ່າງ່າຍໆ ເຮືອນໂຕນີ້ເຈົ້າບໍ່ໄດ້ນອນ? ບໍ່. ມັນບໍ່ມີໝ່ອງນອນເນາະ? ໂດຍ. ໂອ້ ໄປນອນເຮືອນໝູ່ ໝູ່ບໍ່ເວົ້າບໍ່ຊັ້ນນ້ອງ? ບໍ່ ນອນແຕ່ຂ້ອຍຍັງນ້ອຍ ຕອນນີ້. ເຮືອນໝູ່ຫຼືເຮືອນພີ່ນ້ອງ? ເຮືອນໝູ່. ຈ້າ ຈ້າ ພີ່ນ້ອງ ເອົ້າ ໝູ່ ເພິ່ນນອນກໍຖືວ່າເຕັມເດ້ ແຕ່ມັນເຕັມເນາະ ກໍມີກັ້ນຫ້ອງເດ້ພີ່ນ້ອງເອີຍ ໃນ. ສະໄຕຄືນ້ອງນ້ຳນະນີ້ເນາະ ພີ່ນ້ອງເອີຍ ເຮືອນນ້ອງນ້ຳກໍຄືກັນ ພີ່ນ້ອງກັນເນາະ ແຕ່ວ່າຂອງນ້ອງນ້ຳນະມັນໃສ່ແຮງເນາະ ອັນນີ້ກໍບໍ່ພໍກັນນອນບໍ່ນ້ອງເນາະ? ໂດຍ. ໄປສາ ມີແຕ່ວ່າຍິນດີທີ່ຮູ້ຈັກກັນນະນ້ອງເດີ. ໂດຍ. ເນາະ ອ້າຍຊື່ບ່າວຍາວ ເອົາ ສະບາຍດີກ່ອນນະນ້ອງເດີເນາະ ມີແຕ່ວ່າອ້າຍຊິມາຫຼິ້ນນຳໃໝ່ເນາະ ຄຸຍກັບລຸງໜວດຖ້າກ່ອນກໍໄດ້ເນາະ. ໄປຊະພີ່ນ້ອງເນາະ ທາງບ່າວຍາວເອງກະຊິໄດ້ຂໍຈົບຄລິບ ປິດຄລິບລົງກ່ອນພີ່ນ້ອງເນາະ ກໍຖືວ່າເປັນຄອບຄົວບໍ່ໄດ້ຢູ່ນຳພໍ່ນຳແມ່ພີ່ນ້ອງເນາະ ເພາະວ່າເຮືອນຊານລາວມັນຫຼັງນ້ອຍເນາະ ຄ່ອນຂ້າງຈະຢູ່ນຳກັນຫຼາຍຄົນພີ່ນ້ອງເນາະ ມີລູກ ມີອັນນ້ອງນ້ອຍພີ່ນ້ອງເນາະ ນີ້ກໍເຊກັນເດ້ພີ່ນ້ອງເນາະ ເຊຄືກັນ. ສຳລັບຄລິບນີ້ທາງບ່າວຍາວເອງຂໍຈົບຄລິບ ປິດຄລິບໄວ້ພຽງເທົ່ານີ້ກ່ອນພີ່ນ້ອງເນາະ ດຽວຊິໄປເບິ່ງນ້ອງນ້ອຍລາວກ່ອນຈັກໜ້ອຍເນາະ. ໂທ້ ລົມຊ້ຳເນາະພີ່ນ້ອງເອີຍ ລົມຄັບລົມແນ່ ອັນນີ້ບໍ່ລູກນະ ໂອ້ ອັນນີ້ເສົາເຮືອນໃຜຊະນີ້? ເຮືອນນ້ອງ ອັນນີ້ນະນ້ອງເຈົ້າບໍ່? ນ້ອງແທ້ໆນີ້ບໍ່? ຂ້ອຍເອົາອ້າຍມັນ ອ້າຍຜົວ. ຊິເຮັດເຮືອນໃໝ່ບໍ່ນີ້ນະ? ເອົານ້ອງ ຂ້ອຍເອົາອ້າຍ. ຈັ່ງບໍ່ໄດ້ ໄດ້ເງິນຫຼາຍເອີຍ ບໍ່ມີເງິນ. ໂຮມໄວ້ບໍ່? ໂຮມໄມ້ໂຮມຕອກໄວ້ເນາະ. ໂຮມກ່ອນ ບໍ່ມີເງິນ. ໂຮມຈັກປີແລ້ວນີ້ນະ? ໂອ້ຍ ໄດ້ແລ້ວ 5-6 ປີແລ້ວນີ້ກໍ ບໍ່ມີເງິນ. ເພື່ອໂຮມພໍນີ້ ອັນມອດກິນເບິດກ່ອນເນາະ. ພີ່ນ້ອງເອີຍ ເຈົ້າ ເອົາຊະ ມີແຕ່ວ່າ ໂອເຄ ພີ່ນ້ອງເອີຍ ດຽວໃຫ້ທາງໝໍບຸນສຳພາດເບິ່ງກ່ອນເນາະ. ເອົາ ສຳລັບຄລິບນີ້ທາງບ່າວຍາວເອງກໍຊິໄດ້ຈົບຄລິບ ປິດຄລິບໄວ້ພຽງເທົ່ານີ້ກ່ອນ ພີ່ນ້ອງເອີຍເນາະ. ກະເປັນເຮືອນຫຼັງນ້ອຍໆ ພີ່ນ້ອງເອີຍ ຕະເປາະຕະແປະຢູ່ເນາະ. ກໍມີແຕ່ຂອບບຸນຂອບຄຸນພີ່ນ້ອງເອີຍເນາະ ຢາກເຮັດຢາກຊ່ອຍນ້ອງເພິ່ນກະແຮງຍິນດີເລີຍພີ່ນ້ອງເອີຍເນາະ. ກະນ້ອງເພິ່ນກະຍັງອ່ອນປະສົບການເນາະ. ໄປກ່ອນເດີພີ່ນ້ອງເດີເນາະ ຢູ່ດີມີແຮງເບິດທຸກທ່ານ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາສະຈາກໂລກໄພທັງປວງເນາະ. ບໍ່ວ່າຊິທຸລະກິດການງານຫຍັງ ກໍຂໍໃຫ້ລາບລື່ນຕະຫຼອດປີ ແລະ ຕະຫຼອດໄປເນາະ. ໄປແລ້ວພີ່ນ້ອງ ສະບາຍດີ.